ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 16 ເດືອນພຶດສະພາເນາະ, ເດືອນ 5 ເດືອນພຶດສະພາ. ນີ້ກະເຄິ່ງເດືອນແລ້ວເດ້ເນາະ, ປີ 2026 ເດືອນ 5 ເຄິ່ງເດືອນແລ້ວເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກໍເຫັນວ່າແຈ້ງສະຫວ່າງດີຫຼາຍ. ຕອນເຊົ້າກໍເຢັນແດ່, ສວຍອອກມາກໍແດດຮ້ອນ. ທາງພີ່ນ້ອງເຮົາເດ້ ເປັນແນວໃດເນາະ? ພີ່ນ້ອງທີ່ຮັກຂອງພະເຈົ້າ, ໃນອາທິດຜ່ານມານີ້ ຂ້າພະເຈົ້າເອງກໍໄດ້ເດີນທາງຢ່າງກະທັນຫັນເນາະ, ໄປວຽກສະເພາະຢູ່ໃນຄອບຄົວ ຢູ່ຕ່າງລັດ, ແລ້ວກໍບໍ່ໄດ້ສັ່ງ ບໍ່ໄດ້ບອກພີ່ນ້ອງລ່ວງໜ້າ. ຫຼາຍຄົນກໍໄດ້ຕິດຕໍ່ຄືນມາຫາວ່າ ຫ້ວຍ ເປັນແນວໃດ ຄືວ່າມິດແທ້? ໃນວັນທີ 9 ເຮົານີ້ເປັນແນວໃດ? ຈັ່ງວ່າຢາກຂໍໂທດນຳພີ່ນ້ອງເນາະ, ບໍ່ໄດ້ບອກລ່ວງໜ້າ. ໂອເຄ ມື້ນີ້ພວກເຮົາກໍມີໂອກາດມາໄດ້ພົບກັນອີກ ແລະກະອີກຢ່າງໜຶ່ງ ອາກາດໃນຄູ່ມື້ນີ້ກະປ່ຽນໄປປ່ຽນມາ, ໜາວໆຮ້ອນໆ ໜາວໆຮ້ອນໆ. ຂ້າພະເຈົ້າເອງກໍຄໍແຫບ, ບໍ່ໄດ້ຮ້ອງ ບໍ່ໄດ້ລຳ ບໍ່ໄດ້ເວົ້າອີ່ຫຍັງຫຼາຍດອກ, ແຕ່ວ່າຕັ້ງຄໍແຫບມາຊື່ໆເນາະ. ອະທິຖານເຜື່ອເຊິ່ງກັນແລະກັນເດີ, ອະທິຖານເຜື່ອຂ້າພະເຈົ້າດ້ວຍ. ໃນໂອກາດດຽວກັນນີ້ ໃນເມື່ອຂ້າພະເຈົ້າໄດ້ມີໂອກາດໄດ້ໄປທາງແຖວ Jacksonville Florida ເນາະ, ກໍມີໂອກາດໄດ້ພົບພີ່ນ້ອງ ເຊິ່ງຫຼາຍປີຜ່ານມາແລ້ວ ເຄີຍຮູ້ຈັກຮັກແພງກັນ, ແຕ່ຜົນສຸດທ້າຍກໍມີໂອກາດໄດ້ພົບກັນອີກ ເພາະວ່າຫ່າງເຫີນກັນມາເປັນເວລາເຫິງນານ ວ່າຈັ່ງຊັ້ນຊະເນາະ. ພົບກັບທ່ານຄຳມະນີກັບພັນລະຍາເພິ່ນ, ຖາມສະບາຍດີເລີຍເດີ. ໂອເຄ ຄັນມີໂອກາດໄດ້ເຂົາເຫັນຢູ່ໃນລາຍການພາສາຊາວບ້ານ ເຮົາກໍຖາມສະບາຍດີ. ພີ່ນ້ອງເຮົາທັງໃກ້ແລະໄກເປັນແນວໃດ? ແມ່ປ້າເທີງ. ໂອເຄ ຍັງຄິດຮອດຄິດເຖິງເດີ ພີ່ນ້ອງທັງແຖວນີ້ ທັງແຖວໄຮພອຍເຮົາ ຄິດຮອດຄິດເຖິງ ແລະກະອ້ອນວອນເຜື່ອຢູ່ເນາະ, ເວົ້າເຖິງຢູ່ໃດ໋. ໂດຍສະເພາະແມ່ນລະດູປູກຝັງນີ້ ພີ່ນ້ອງແຮ່ງຄິດຮອດຫາ ໂອທອງຄິດຮອດຫາຫຼາຍ ເພາະວ່າເພິ່ນມັກປູກຝັງ ແລະ ປູກໝາກພິກເນາະ. ຖ້າວ່າມີການເກັບໝາກພິກ ເກັບຜັກເກັບຫຍັງກໍຈົ່ມຄິດຮອດຫາ. ໂອເຄ ແລ້ວກໍພີ່ນ້ອງທັງແຖວອາລາບາມາ ທັງແຖວຄາລິຟໍເນຍເນາະ, ດັອກເຕີສຳລານຢູ່ທາງປະເທດໄທ ເປັນຈັ່ງໃດອາຈານ ສະບາຍດີບໍ່ເນາະ? ແລ້ວກໍຫຼານຢູ່ທັງແຖວສະຫວັນນະເຂດ ໂນຕິນ ມີໂອກາດໄດ້ລົມກັນ ມື້ກ່ອນກະເປັນຕາແພງຫຼາຍ ແລ້ວກະຄິດຮອດພວກເພິ່ນ ພວກຫຼານພວກເຫຼັນທັງແຖວສະຫວັນນະເຂດເຮົາ. ອາລິສ ເວນິສເນາະ, ວ່າປູ່ໄດ້ຍິນຂ່າວວ່າອາລິສເກັ່ງຫຼາຍວ່າຊັ້ນ, ດຽວນີ້ໄປເຂົ້າໂຮງຮຽນສະບາຍແລ້ວວ່າຊັ້ນ. ຕັ້ງໃຈເດີ ແລ້ວກະຕັ້ງໃຈຮຽນ ໃຫ້ພະເຈົ້າອວຍພອນຫຼານ. ສຳຄັນທີ່ສຸດນັ້ນກໍຄືໃຫ້ໄດ້ຮູ້ຈັກກັບອົງພະຜູ້ເປັນເຈົ້າ, ໃຫ້ຮູ້ຈັກວ່າພະເຈົ້າຮັກພວກເຮົາ. ໂອເຄ ແລ້ວກໍສະບາຍດີແນ່ ນາງແຫຼວ, ຂ້ອຍກໍມີໂອກາດໄດ້ເຂົ້າໃນເວລານີ້. ສະບາຍດີຫຼານເດີ, ເຫິງແລ້ວບໍ່ເຫັນ ບໍ່ມີໂອກາດໄດ້ລົມກັນ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນມື້ນີ້ພວກເຮົາກໍຈະໄດ້ສືບຕໍ່ກ່ຽວກັບເລື່ອງໜູນໃຈເຊິ່ງກັນແລະກັນ ວ່າມະນຸດພວກເຮົານີ້ຫັ້ນນະ ເຖິງແມ່ນວ່າເຮົາຈະຢູ່ໃນຖານະແບບໃດກໍຢ່າ, ຊິເຖົ້າຊິແກ່ຊິໜຸ່ມ ຫຼືວ່າຮັ່ງມີເປັນດີ ທຸກຍາກປາກໝອງ ຮຽນຮູ້ສູງ ຫຼືວ່າຮຽນຮູ້ຕ່ຳ ຫຍັງຕ່າງໆກໍຕາມເນາະ, ມະນຸດພວກເຮົາທຸກໆຄົນ ຕາມຄວາມຈິງແລ້ວ ຖ້າຫາກວ່າເວົ້າກ່ຽວກັບເລື່ອງຊີວິດອັນທີ່ເປັນຈິງນະ ແມ່ນມະນຸດແມ່ນຕ້ອງການພະເຢຊູຄຣິດ, ເຊິ່ງມີເຫດຜົນຫຼາຍໆແນວທີ່ພວກເຮົາສາມາດອ້າງສູ່ກັນຟັງໄດ້. ແຕ່ວ່າຂ້າພະເຈົ້າໄດ້ນຳເອົາຈຸດສຳຄັນໆເຫຼົ່ານີ້ ເພື່ອວ່າຢາກໃຫ້ພີ່ນ້ອງພວກເຮົາໄດ້ພິນິດພິຈາລະນາ ວ່າຢ່າສູ່ຢູ່ໃນໂລກນີ້ແບບເຊີຍໆໄປຊື່ໆ ເໝືອນກັບວ່າເຮົາຈະຢູ່ຢ່າງຕະຫຼອດໄປ. ເພາະວ່າແຕ່ລະເທື່ອໃນເມື່ອພວກເຮົາໄດ້ມີໂອກາດໄປສົ່ງສະການບໍ, ມີໂອກາດໄດ້ໄປສັ່ງລາພີ່ນ້ອງບໍ ທີ່ເຈັບເປັນ ຫຼືວ່າຈາກໂລກນີ້ໄປບໍ, ໃຫ້ພວກເຮົາຄຳນຶງເຖິງວ່າພວກເຮົາແຕ່ລະຄົນຈະປະສົບກັບເຫດການເຫຼົ່ານັ້ນ. ເວົ້າງ່າຍໆ ພວກເຮົາແຕ່ລະຄົນນີ້ຈະຕ້ອງປະສົບກັບຄວາມຕາຍຢູ່ໃນໂລກນີ້. ແຕ່ຊີວິດນີ້ຫັ້ນນະ ບໍ່ເປັນພຽງແຕ່ວ່າຢູ່ໃນໂລກນີ້ເທົ່ານັ້ນເດ້. ພະເຈົ້າຊົງສ້າງພວກເຮົາມາເພື່ອໃຫ້ຢູ່ຢ່າງຕະຫຼອດໄປເປັນນິດ, ນັ້ນກໍຄືແມ່ນຈິດວິນຍານຂອງເຮົານະ, ວິນຍານຂອງເຮົານະ ແມ່ນຢູ່ຢ່າງຕະຫຼອດໄປ. ພະເຢຊູຄຣິດນະສະເດັດມາໄຖ່ເອົາວິນຍານຫັ້ນແຫຼະເນາະ. ສຳລັບຮ່າງກາຍນັ້ນ ຫຼັງຈາກເວລາທີ່ພະອົງໄດ້ສະເດັດກັບມາແລ້ວ ພະອົງຈະເອົາຮ່າງກາຍໃໝ່ໃຫ້ພວກເຮົາ, ເຮົາຈະໄດ້ຮ່າງກາຍທິບ. ແລະ ຫຼາຍຄົນເບິ່ງບໍ່ເຫັນກ່ຽວກັບເລື່ອງນີ້. ບໍ່ເຂົ້າໃຈກ່ຽວກັບເລື່ອງນີ້ ນຶກວ່າຕົນເອງຈະຢູ່ໃນໂລກນີ້ຕະຫຼອດໄປ ຈຶ່ງບູກບືນເອົາແທ້ເອົາວ່າຢູ່ໃນໂລກນີ້ ບໍ່ຫ່ວງຜູ້ໃດເລີຍ ລາງຄົນກໍໄດ້ ເອົາຕົວລອດເປັນຍອດດີ. ຈັ່ງຊັ້ນບໍ່ຢາກໃຫ້ເປັນແນວນັ້ນ. ຈັ່ງຊັ້ນຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາກ່ຽວກັບເລື່ອງນີ້ ນັ້ນກໍຄືມະນຸດມີຄວາມຈຳເປັນຕ້ອງການມີພະເຢຊູ ເພາະວ່າ ຟັງຄັກໆໃນທີ່ນີ້ ເພາະວ່າພະອົງຊົງເປັນພະຜູ້ໂຜດມະນຸດສະໂລກ. ໃນເມື່ອຈາກໂລກນີ້ໄປແລ້ວນະ ຟັງຄັກ ໃນພະທຳຄຳພີສອນບອກຄັກແນ່ ແນວຄິດພວກເຮົາ ເຮົາກໍຮູ້ຈັກ ໃນເມື່ອພວກເຮົາເວົ້າຄວາມບາບເນາະ ຈະຕ້ອງມີການຕັດສິນ ຈະຕ້ອງມີໂທດ ເພິ່ນວ່າ. ແລະ ໃນພະທຳຄຳສອນເພິ່ນບອກແຈ້ງໄວ້ເລີຍ ຄ່າຈ້າງຂອງຄວາມບາບກໍຄືຄວາມຕາຍ ເພິ່ນວ່າ. ພີ່ນ້ອງທີ່ຮັກຂອງພະເຈົ້າ, ແຕ່ຫຼັງຈາກທີ່ຕາຍຈາກໂລກນີ້ໄປແລ້ວ ຈະປະສົບກັບການຕັດສິນລົງໂທດ ແລະ ຈະຖືກແຍກຫ່າງອອກຈາກພະເຈົ້າ ຖ້າຫາກວ່າບໍ່ໄດ້ຮັບການຊຳລະລ້າງ. ແລະ ຜູ້ທີ່ຈະຊຳລະລ້າງເຮົາໃຫ້ບໍລິສຸດໄດ້ນະ ບໍ່ແມ່ນວ່າໃຫ້ເປັນຄົນດີ ມີສິນທຳທຳມະດາຊື່ໆໃດ ແຕ່ຕ້ອງບໍລິສຸດອີກເນາະ, ຕ້ອງເບິ່ງໃຫ້ເປັນຜູ້ບໍລິສຸດອີກ ແລະ ຜູ້ທີ່ຈະເຮັດໄດ້ມີແຕ່ອົງພະເຢຊູຄຣິດເທົ່ານັ້ນ. ໃນພວກເຮົາຕາບໃດທີ່ເຮົາຍັງອາໄສຢູ່ໃນຮ່າງກາຍນີ້ ຄວາມຜິດພາດເຮົາຈະມີ ເພາະວ່າເປັນຮ່າງກາຍແຫ່ງອະນິດຈັງ. ແຕ່ວ່າໃນເມື່ອພະເຈົ້າເບິ່ງເຮົາຜ່ານທາງອົງພະເຢຊູຄຣິດ ໃນເມື່ອເຮົາໄດ້ວາງໃຈເຊື່ອໃນພະອົງ ແລະ ເຮົາເປັນຜູ້ບໍລິສຸດສຳລັບພະອົງ. ຈັ່ງຊັ້ນພະເຢຊູຄຣິດນີ້ແມ່ນພະຜູ້ໂຜດມະນຸດສະໂລກຂອງໂລກເດ້ ບໍ່ແມ່ນທຳມະດາ. ຍ້ອນຄືແນວນັ້ນ ໃຜກໍຕາມທີ່ມາເຊື່ອອົງພະເຢຊູຄຣິດ ບໍ່ແມ່ນພີ່ນ້ອງປ່ຽນສາສະໜາບໍ ເພາະວ່າການທີ່ມາເຊື່ອໃນພະເຈົ້າອົງນີ້ ບໍ່ແມ່ນເລື່ອງການມານັບຖືສາສະໜາໃໝ່ ແຕ່ແມ່ນມາເລີ່ມຕົ້ນຄວາມສຳພັນໃໝ່ລະຫວ່າງເຮົາກັບພະເຈົ້າ. ເມື່ອກ່ອນເຮົາເປັນສັດຕູ ແຕ່ດຽວນີ້ຫຼັງຈາກເຊື່ອວາງໃຈໃນອົງພະເຢຊູຄຣິດແລ້ວ ເຮົາໄດ້ຮັບສິດກາຍເປັນລູກຂອງພະເຈົ້າ. ເຮົາຈຶ່ງເອີ້ນພະເຈົ້າອົງນີ້ວ່າເປັນພະບິດາຂອງເຮົາ ເປັນພໍ່ຂອງເຮົາ. ໂອເຄ ແລະ ພະອົງຊົງເປັນອາຫານທິບແຫ່ງຊີວິດ. ເວົ້າງ່າຍໆ ໃນເມື່ອເຊື່ອໃນພະອົງແລ້ວ ຄືກັນກັບເຮົາທີ່ວ່າກິນເຂົ້າອີ່ມແລ້ວ ບໍ່ຕ້ອງການອັນໃດອີກແລ້ວ ອີ່ມແລ້ວ ຄັກແລ້ວ satisfy ແລ້ວ ພາສາອັງກິດວ່າ ພໍໃຈແລ້ວ. ຄັນແມ່ນຜູ້ໃດກໍຕາມທີ່ໄດ້ວາງໃຈເຊື່ອໃນອົງພະເຢຊູຄຣິດແລ້ວ ຈະບໍ່ປາດຖະໜາຢາກເຊື່ອສິ່ງໃດອີກ ຈະບໍ່ປາດຖະໜາຢາກຊອກຫາເສັ້ນທາງອັນອື່ນອີກ ໃນເມື່ອມີພະອົງແລ້ວ ຂອງແທ້ແລ້ວ ວ່າຈັ່ງຊັ້ນຊະ. ໃນທີ່ນີ້ ພະອົງຊົງເປັນອາຫານທິບແຫ່ງຊີວິດ ອີ່ມເອີບເລີຍ. ພະອົງຊົງເປັນຜູ້ປະທານນ້ຳແຫ່ງຊີວິດໃຫ້ເນາະ ປະທານນ້ຳແຫ່ງຊີວິດ ເປັນນ້ຳທິບເນາະ. ໃນເມື່ອດື່ມແລ້ວກໍຈະບໍ່ຢາກຫິວກະຫາຍຫານ້ຳອີກ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນນີ້ແມ່ນເພິ່ນເວົ້າກ່ຽວກັບເລື່ອງອົງພະວິນຍານບໍລິສຸດ. ໃນເມື່ອເຮົາໄດ້ເຊື່ອວາງໃຈໃນອົງພະເຢຊູຄຣິດ, ພະເຈົ້າເອງ, ອົງພະວິນຍານບໍລິສຸດຊົງສະຖິດຢູ່ກັບເຮົາ, ໝາຍພວກເຮົາໄວ້, ໝັ້ນພວກເຮົາໄວ້, ບໍ່ໃຫ້ຫຼົງໄຫຼໄປທາງອື່ນ ແລະ ເປັນຂອງພະເຈົ້າໂດຍກົງ. ຊ້ຳບໍ່ພໍໃນທີ່ນີ້, ພະອົງຊົງເປັນຜູ້ປະທານນ້ຳແຫ່ງຊີວິດ, ນັ້ນກໍຄືນ້ຳແຫ່ງຊີວິດຈະພຸ່ງອອກຈາກຊີວິດຂອງເຮົາ. ເຮົາຈະໄດ້ເປັນທໍ່ພະພອນໃຫ້ກັບຜູ້ອື່ນອີກ. ໃນເມື່ອຜູ້ອື່ນເຫັນ, ເຂົາຈະຫິວກະຫາຍ, ເຂົາຢາກຈະໄດ້ນ້ຳແຫ່ງຊີວິດອັນນັ້ນອີກ. ເຂົາປາດຖະໜາຫິວກະຫາຍຫາອົງພະຜູ້ເປັນເຈົ້າ. ຈັ່ງຊັ້ນ ຊີວິດຂອງຜູ້ທີ່ເຊື່ອໃນອົງພະເຢຊູຄຣິດນີ້ ເປັນຊີວິດທີ່ດຶງດູດໃຫ້ຜູ້ອື່ນປາດຖະໜາຫາພະເຈົ້າເດ້. ເພາະວ່າເຮົາມີອົງພະວິນຍານບໍລິສຸດຊົງສະຖິດຢູ່ນຳ, ເຮົາເອງຈະບໍ່ຫິວກະຫາຍນ້ຳນັ້ນອີກ, ເພາະວ່າເຮົາມີພະອົງແລ້ວ, ເຮົາອີ່ມເອີບແລ້ວ, ທັງໄດ້ກິນອາຫານທິບແຫ່ງຊີວິດ, ທັງມີນ້ຳແຫ່ງຊີວິດເນາະຢູ່ນຳເຮົາ. ພະອົງສາມາດປິ່ນປົວຊີວິດຂອງເຮົາໄດ້. ຟັງຄັກໆໃນທີ່ນີ້, ເວົ້າທາງຝ່າຍເນື້ອກາຍ, ອົງພະເຢຊູຄຣິດສາມາດປິ່ນປົວໄດ້ທຸກພະຍາດທຸກຫຍັງ, ພະອົງຊົງປິ່ນປົວຊຳລະສະສາງໄດ້ໝົດ. ແຕ່ພະອົງຈະເຮັດຕາມນ້ຳພະໄທພະອົງ ໃຫ້ເປັນທີ່ສັນລະເສີນພະເຈົ້າ ເພື່ອໃຫ້ຄົນໄດ້ມາເຖິງພະອົງ. ພະອົງຈະບໍ່ເຮັດຕາມໃຈເຮົາ, ແຕ່ພະອົງຈະເຮັດຕາມນ້ຳພະໄທຂອງພະອົງ, ຕາມເວລາຂອງພະອົງ. ພະອົງຊົງມີລິດອຳນາດ. ແຕ່ສິ່ງສຳຄັນທີ່ສຸດນັ້ນກໍຄື ພະອົງສາມາດປິ່ນປົວຊີວິດຈິດໃຈຂອງເຮົາໄດ້. ນັ້ນກໍຄືຜູ້ໃດກໍຕາມທີ່ຮູ້ຈັກວ່າຕົນເອງນີ້ ໂອ້ຍ ປ່ວຍໂຊແລ້ວທາງດ້ານຈິດວິນຍານ, ທາງດ້ານຈິດໃຈນີ້ປ່ວຍໂຊແລ້ວ, ເຮັດແນວໃດກໍຊິບໍ່ວິດແລ້ວ, ເປັນຄົນບາບແລ້ວ, ເປັນຄົນບໍ່ດີແລ້ວ. ພະອົງສາມາດປົວອັນນັ້ນໄດ້. ນັ້ນກໍຄືເຮັດໃຫ້ເຮົາມີຄວາມຫວັງໄດ້ໃນພະອົງ, ປິ່ນປົວເຮົາໄດ້. ເວົ້າງ່າຍໆ ໃນເມື່ອພວກເຮົາເກີດມາຢູ່ໃນໂລກນີ້, ເກີດພາຍໃຕ້ຄວາມຜິດຄວາມບາບຫັ້ນນະ, ພວກເຮົາມີວິນຍານທີ່ປ່ວຍໂຊໄດ໋ເດີ, ທີ່ປ່ວຍໂຊ, ມີແຕ່ພະອົງຜູ້ດຽວສາມາດປິ່ນປົວໄດ້ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ພະອົງສາມາດປິ່ນປົວຄວາມເຈັບໄຂ້ໄດ້ປ່ວຍເນາະ ໄດ້, ແລະກະ ປິ່ນປົວທາງຝ່າຍວິນຍານໄດ້ອີກດ້ວຍ ເໝືອນດັ່ງທີ່ພະອົງຊົງປິ່ນປົວ ຟັງຄັກໆ ຄົນຕາບອດໃຫ້ກະເຫັນຮຸ່ງ, ຄົນເປັນລ່ອຍກໍໃຫ້ຍ່າງໄດ້, ຄົນເຈັບໄຂ້ໄດ້ປ່ວຍກໍໃຫ້ຫາຍເຊົາໄດ້. ພະອົງຊົງປິ່ນປົວຈິດໃຈ ຫຼື ວິນຍານຂອງພວກເຮົາໄດ້ ຈາກພະຍາດອັນທີ່ກັນດານທີ່ສຸດ. ພະຍາດອັນນັ້ນແມ່ນຫຍັງ ພີ່ນ້ອງຮູ້ຈັກບໍ່? ແມ່ນຄວາມບາບ. ພະອົງສາມາດປິ່ນປົວໄດ້ ນັ້ນກໍຄືຜູ້ໃດກໍຕາມທີ່ໄດ້ມາເຊື່ອວາງໃຈໃນພະອົງ, ແທນທີ່ຈະໄດ້ຮັບໂທດ ພະອົງຊົງຮັບແທນແລ້ວຢູ່ທີ່ບົນໄມ້ກາງແຂນ ແລະ ເຮົາຈະບໍ່ໄດ້ຮັບໂທດອັນນັ້ນ ແລະ ເຮົາຈະໄດ້ເຂົ້າໄປຫາພະເຈົ້າໃນຖານະທີ່ເປັນລູກຂອງພະອົງ ແລະ ເປັນຜູ້ທີ່ຊອບທຳຢູ່ໃນສາຍພະເນດຂອງພະເຈົ້າ. ເອເມນເດ້ນີ້. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ພະອົງຊົງເປັນແສງສະຫວ່າງຂອງໂລກເນາະ, ຊົງເປັນແສງສະຫວ່າງ. ໃນຫັ້ນຕີໃສ່ ລືມໃສ່ໂຕ ງ ແລ້ວເປັນແສງສະຫວ່າງ, ແຕ່ຄວາມຈິງແມ່ນເປັນແສງສະຫວ່າງເດີ. ໂອເຄ ຂ້າພະເຈົ້າອ່ານໄປອ່ານມາ ແລ້ວກະຍັງກັບໜ້າກັບຫຼັງຫຼາຍເທື່ອເນາະ, ແລ້ວກະບໍ່ເຫັນສາໂຕຜິດພາດໂຕນັ້ນ. ພະອົງຊົງເປັນແສງສະຫວ່າງຂອງໂລກ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ປາສະຈາກຄວາມສະຫວ່າງຈາກພະອົງແລ້ວ ພວກເຮົານັ້ນຍັງງົມງົມທາວທາວ ບໍ່ມີຈຸດໝາຍປາຍທາງຢູ່ໃນໂລກເດ້. ໂລກແຫ່ງຄວາມບາບອັນນີ້ ພວກເຮົາງົມງົມທາວທາວຢູ່ຫັ້ນແຫຼະເນາະ. ແລ້ວກໍຢ່າລືມ ແມ່ນພະອົງຜູ້ດຽວທີ່ສາມາດຊີ້ຊ່ອງທາງຊີວິດໃຫ້ແກ່ເຮົາ ແລະ ຂັບໄລ່ຄວາມມືດບອດຈາກໃຈຂອງເຮົາໄດ້. ຖ້າວ່າຜູ້ໃດຫາກຍັງບໍ່ທັນມີອົງພະເຢຊູຄຣິດ, ຍັງບໍ່ທັນໄດ້ເຊື່ອວາງໃຈໃນພະອົງ, ພີ່ນ້ອງທີ່ຮັກຂອງພະເຈົ້າ, ເຮົາຍັງຈະງົມງາຍຢູ່ໃນໂລກນີ້ໄດ໋. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເດີ ກ່ຽວກັບເລື່ອງນີ້. ຈົ່ງສະແຫວງຫາພະອົງ, ລູກຫຼານກໍເຊັ່ນກັນ. ໃນເມື່ອໄດ້ຍິນຂ່າວດີກ່ຽວກັບພະອົງ, ຈົ່ງຮັບເຊື່ອວາງໃຈໃນພະອົງ. ບໍ່ແມ່ນເຊື່ອວ່າ ໂອ້ ພະເຈົ້ານີ້ດີ, ພະເຈົ້ານີ້ດີ, ພະເຢຊູນີ້ດີ, ໂອ້ ເກັ່ງ, ເພິ່ນເປັນຜູ້ດີຫຼາຍ. ບໍ່ແມ່ນພຽງເທົ່ານັ້ນເດ້. ເຊື່ອໃນທີ່ນີ້ແມ່ນເຊື່ອວາງໃຈ, ນັ້ນກໍຄືມອບຊີວິດຈິດໃຈນີ້ໃຫ້ກັບພະອົງ ແລະ ຕິດຕາມພະອົງ, ຟັງຄວາມພະອົງ. ເຊື່ອວາງໃຈໃນ ໄວ້ວາງໃຈໃນພະອົງ. ພະອົງສັ່ງວ່າແນວໃດກໍເຮັດຕາມແນວນັ້ນ ແລ້ວກໍປະຕິບັດຕາມນ້ຳພະໄທພະອົງ. ອັນນັ້ນແມ່ນຄວາມເຊື່ອທີ່ພວກເຮົາເວົ້າເຖິງເດ້. ໃຫ້ສັງເກດຂໍ້ພະທຳຄຳພີຕໍ່ໄປນີ້ເນາະ. ໂອເຄ ຕົວຢ່າງຄືຢູ່ໃນມາທາຍບົດທີ 5 ຂໍ້ທີ 14 ຫາ 16 ເພິ່ນວ່າ ໃນນີ້ເພິ່ນເວົ້າບອກກ່ຽວກັບພວກທີ່ເຊື່ອຕິດຕາມພະອົງ ທີ່ເປັນລູກພະອົງ. ເພິ່ນວ່າ ພວກທ່ານເປັນແສງສະຫວ່າງສຳລັບໂລກ. ເມືອງທີ່ຕັ້ງຢູ່ເທິງພູຈະປິດເຊື່ອງບັງໄວ້ບໍ່ໄດ້. ຜູ້ທີ່ໄຕ້ຕະກຽງແລ້ວກໍເໝືອນກັນ, ເຂົາຈະບໍ່ເອົາກະບຸງມາກວບໄວ້, ແຕ່ເຂົາຈະຕັ້ງໄວ້ເທິງເຄື່ອງຮອງຕີນຕະກຽງ ແລະ ມັນຈະສ່ອງແສງສະຫວ່າງໃຫ້ແກ່ທຸກຄົນທີ່ຢູ່ໃນເຮືອນນັ້ນ. ເໝືອນຢ່າງນັ້ນແຫຼະ ເພິ່ນວ່າ ພວກທ່ານຈົ່ງສ່ອງສະຫວ່າງແກ່ຄົນທັງປວງ, ເພື່ອວ່າພວກເຂົາຈະເຫັນການດີທີ່ພວກທ່ານເຮັດ. ເຂົາກໍຈະໄດ້ສັນລະເສີນພະບິດາຂອງພວກທ່ານຜູ້ຊົງສະຖິດຢູ່ໃນຟ້າສະຫວັນ. ພີ່ນ້ອງທີ່ຮັກຂອງພະເຈົ້າ, ເມື່ອພະເຢຊູຄຣິດຊົງສະເດັດຢູ່ໃນໂລກນີ້, ພະອົງຊົງເປັນແສງສະຫວ່າງໃນໂລກນີ້. ແຕ່ຫຼັງຈາກທີ່ພະອົງຊົງສະເດັດຄືນຂຶ້ນຟ້າສະຫວັນແລ້ວ, ໂລກອັນນີ້ ແລະ ມະນຸດສະໂລກຢູ່ໃນໂລກນີ້ ແມ່ນຢູ່ໃນໂລກແຫ່ງຄວາມມືດມົນໄດ໋. ດຽວນີ້ພວກເຮົາແມ່ນຈົມຢູ່ໃນຄວາມມືດມົນ, ໂລກແຫ່ງຄວາມມືດມົນ. ແຕ່ພວກເຮົາບາດນີ້ ພະເຈົ້າໃຊ້ພວກເຮົາທີ່ເປັນຄຣິສຕຽນນີ້ ໃຫ້ເປັນແສງສະຫວ່າງແທນພະອົງຢູ່ໃນໂລກ. ນັ້ນກໍຄືໃຫ້ປຽບເໝືອນດັ່ງນີ້, ພວກເຮົາເໝືອນດວງເດືອນທີ່ໂລກນີ້ຢູ່ໃນຄວາມມືດເນາະ. ດວງເດືອນສົ່ງແສງສະຫວ່າງລົງມາໃສ່ໂລກນີ້ ເພາະວ່າໄດ້ຮັບແສງສະທ້ອນອັນທີ່ແທ້ຈິງຈາກດວງອາທິດໄປໃສ່ດວງເດືອນນັ້ນ, ດວງເດືອນຈຶ່ງມີແສງສະຫວ່າງສົ່ງມາໃນໂລກນີ້. ພວກເຮົາທີ່ເປັນຄຣິສຕຽນ, ພວກເຮົາມີແສງສະຫວ່າງຂອງອົງພະຜູ້ເປັນເຈົ້າຢູ່ໃນຊີວິດເຮົາ ແລະ ໃຫ້ຊີວິດເຮົານີ້ເປັນແສງສະຫວ່າງໃຫ້ຜູ້ອື່ນໄດ້ເຫັນຄຸນງາມຄວາມດີ, ການປະພຶດ, ການປະຕິບັດ, ການເວົ້າຈາໃນຊີວິດຂອງເຮົານີ້ ເພື່ອເຂົາຈະໄດ້ເຫັນເສັ້ນທາງນັ້ນມາເຖິງພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນເດ້. ໃນເມື່ອພວກເຮົາໄດ້ພົບກັບແສງສະຫວ່າງແລ້ວ ບາດນີ້ ຟັງຄັກໆ, ພວກເຮົາຈະບໍ່ປາດຖະໜາໂງ່ໄປຫາຄວາມມືດອີກ. ເດ້ ຈື່ໄວ້ໄດ໋ນີ້. ລາງຄົນບອກວ່າ ໂອ້ ຂ້ອຍເຊື່ອໃນພະເຢຊູແລ້ວ ຫຼາຍປີແລ້ວ, 6 ປີ 7 ປີແລ້ວ, ຮັບໃຊ້ພໍແຮງແລ້ວ, ມາບາດນີ້ ໂອ້ຍ ຂ້ອຍກັບໃຈແລ້ວ, ຂ້ອຍບໍ່ເຊື່ອອີກແລ້ວ, ຂ້ອຍຫັນໄປຫາຜີຫາສາງ, ໄປຫາຮູບເຄົາລົບອີ່ຫຍັງຕ່າງໆ. ຜູ້ນັ້ນ ຟັງຄັກໆ, ຍັງບໍ່ທັນໄດ້ພົບກັບແສງສະຫວ່າງ. ອາດຈະຫຼຽວເຫັນຊື່ໆ ແຕ່ຍັງບໍ່ທັນໄດ້ພົບກັບແສງສະຫວ່າງ. ເພາະວ່າຄັນຜູ້ໃດໄດ້ພົບແລ້ວຫັ້ນນະ ຈະບໍ່ປາດຖະໜາທີ່ຈະກັບຄືນໄປຫາຄວາມມືດອີກ. ເອົາ ເຮົາຊິສັງເກດເບິ່ງອີກ. ໂອເຄ ເບິ່ງໂຍຮັນບົດທີ 5 ບໍ່ແມ່ນ ຂໍໂທດ ບົດທີ 1 ຂໍ້ທີ 5 ຄວາມສະຫວ່າງກໍສ່ອງເຂົ້າມາໃນຄວາມມືດ ເພິ່ນວ່າ ແລະ ຄວາມມືດນັ້ນບໍ່ໄດ້ຊະນະຕໍ່ຄວາມສະຫວ່າງ. ສະແດງວ່າໃນເມື່ອພີ່ນ້ອງຫາກມີຄວາມສະຫວ່າງແລ້ວ ໄດ້ເຊື່ອວາງໃຈໃນອົງພະເຢຊູຄຣິດແລ້ວນະ ພີ່ນ້ອງຈະບໍ່ປາດຖະໜາເດັດຂາດໄປຫາງົມທາງອື່ນອີກ. ເພາະວ່າໃນທີ່ນີ້ເພິ່ນບອກແຈ້ງ ຄວາມມືດນັ້ນບໍ່ໄດ້ຊະນະຕໍ່ຄວາມສະຫວ່າງ. ສະແດງວ່າເຮົາຊິບໍ່ສົນໃຈເລີຍນະ ເພາະວ່າຄວາມມືດເຫຼົ່ານັ້ນນະ ສິ່ງທີ່ງົມງາຍເຫຼົ່ານັ້ນ ບໍ່ສາມາດທີ່ຈະມາຕ້ອງຈິດໃຈຂອງເຮົາອີກ ເພາະວ່າຈິດໃຈຂອງເຮົາເຕັມໄປດ້ວຍແສງສະຫວ່າງຂອງອົງພະຜູ້ເປັນເຈົ້າ. ໂອ້ຍ ຄັກແທ້ໆ ໃນທີ່ນີ້ເພິ່ນເວົ້າ ເວົ້າງ່າຍໆ ຖ້າຫາກວ່າມີພະອົງແລ້ວນະ ພີ່ນ້ອງຈະບໍ່ປາດຖະໜາໄປຫາສິ່ງອື່ນ. ຖ້າຫາກວ່າພີ່ນ້ອງບາດນີ້ ຫາກວ່າຂ້ອຍເຊື່ອຫຼາຍປີແລ້ວ ຂ້ອຍເຊົາເປັນຄຣິສຕຽນແລ້ວ ຟັງຄັກໆ ຖ້າຫາກວ່າໄດ້ເປັນຄຣິສຕຽນແທ້ ໄດ້ບັງເກີດໃໝ່ແທ້ ເຊົາເປັນບໍ່ໄດ້. ໄດ້ບັງເກີດແລ້ວໃນພະອົງ ແລະ ເຊົາບັງເກີດບໍ່ໄດ້. ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ສຳຄັນເດີ. ຈັ່ງຊັ້ນແສງສະຫວ່າງທີ່ພະອົງຊົງປະທານໃຫ້ເຮົາຫັ້ນ ແມ່ນແສງສະຫວ່າງອັນທີ່ແທ້ຈິງ ອັນອະມະຕະ ອັນຕະຫຼອດໄປເປັນນິດ. ແລະ ເພິ່ນວ່າໃນທີ່ນີ້ ຄວາມມືດນັ້ນບໍ່ໄດ້ຊະນະຕໍ່ຄວາມສະຫວ່າງ. ສະແດງວ່າແນວອື່ນຈະບໍ່ສາມາດລົບລ້າງແສງສະຫວ່າງນັ້ນໄດ້. ມີແຕ່ແສງສະຫວ່າງຈະແຍ່ລົບລ້າງຄວາມມືດເຫຼົ່ານັ້ນ. ໂອ້ຍ ຄັກແທ້ໆເນາະ ພີ່ນ້ອງເນາະ. ໂອເຄ ເອົາ ເບິ່ງອີກໃນຂໍ້ຕໍ່ໄປ ໂຍຮັນບົດທີ 3 ຂໍ້ທີ 19 ທີ 20 ນີ້ແຫຼະແມ່ນການຕັດສິນລົງໂທດ ຄືວ່າຄວາມສະຫວ່າງໄດ້ເຂົ້າມາໃນໂລກ ແຕ່ມະນຸດຫັ້ນຮັກຄວາມມືດຫຼາຍກວ່າຮັກຄວາມສະຫວ່າງ ເພາະກິດຈະການຂອງເຂົານັ້ນຊົ່ວ. ຫຼາຍຄົນຈັ່ງວ່າຮູ້ແລ້ວຄວາມຈິງອັນນີ້ ຮູ້ວ່າອົງພະເຢຊູຄຣິດນີ້ແມ່ນພະຜູ້ໂຜດໃຫ້ພົ້ນຂອງໂລກ ຮູ້ວ່າພະອົງຊົງເປັນພະເຈົ້າ ຮູ້ວ່າຫຼັງຈາກຕາຍໄປຈະໄດ້ຮັບການຕັດສິນ ຖ້າຫາກວ່າບໍ່ມີພະເຈົ້າຢູ່ໃນຊີວິດຈິດໃຈ ໃນຊີວິດດຽວນີ້ ຮູ້ແລ້ວ ແຕ່ຍັງບໍ່ກັບໃຈ ຍັງໃຈແຂງກະດ້າງ ບໍ່ ຍັງມັກຢູ່ແນວເກົ່າ ຍັງຢາກງົມມືດຢູ່. ນີ້ໄດ໋ທີ່ເພິ່ນເວົ້າເຖິງນີ້ ອັນທີ່ເພິ່ນເວົ້າເຖິງໃນຂໍ້ນີ້ ດ້ວຍວ່າທຸກຄົນທີ່ເຮັດຊົ່ວ ເພິ່ນວ່າ ກໍຊັງຄວາມສະຫວ່າງ ແລະ ບໍ່ມາເຖິງຄວາມສະຫວ່າງ ເພາະຢ້ານວ່າການຕັດສິນຂອງຕົນຈະຖືກເປີດເຜີຍ. ຢ້ານຈະຮັບຄວາມຈິງວ່າ ໂອ້ ຂ້ອຍນີ້ເປັນຄົນຜິດຄົນບາບ. ຟັງຄັກໆໃນທີ່ນີ້ ຄົນລາວເຮົາສ່ວນຫຼາຍເຂົ້າໃຈຜິດ ໃນເມື່ອເຮົາເວົ້າກ່ຽວກັບວ່າເຮົາເປັນຄົນບາບ ລາງຄົນເຮົາຄິດວ່າ ເຮົາໄປຄິດເຫັນກ່ຽວກັບເລື່ອງການກະທຳບາບພຸ້ນ ຜົນຂອງຄວາມບາບພຸ້ນ ຂ້ອຍເຮັດອັນນີ້ ຂ້ອຍລັກອັນນັ້ນ ຂ້ອຍຕົວະຜູ້ນີ້ ເຮົາຈຶ່ງຄິດວ່າ ໂອ້ ນັ້ນເປັນຄົນບາບ. ອັນນັ້ນແມ່ນຜົນຂອງຄວາມບາບທີ່ມີຢູ່ໃນເຮົາເດ້. ຍ້ອນວ່າເຮົາເປັນຄົນບາບ ເຮົາຈຶ່ງມີຈິດໃຈໄປກະທຳບາບນັ້ນງ່າຍເອົາທີ່ສຸດແທ້ໆ. ພີ່ນ້ອງທີ່ຮັກຂອງພະເຈົ້າ, ຫຼາຍຄົນຢ້ານ ແລະ ບໍ່ຢາກຮັບຄວາມຈິງອັນນີ້ ຈຶ່ງຫຼີກໜີເນາະ, ບໍ່ຢາກມາຫາຄວາມສະຫວ່າງ ເພາະຢ້ານການເຮັດຂອງຕົນນັ້ນຈະຖືກເປີດເຜີຍ. ພີ່ນ້ອງທີ່ຮັກຂອງພະເຈົ້າ, ຈັ່ງຊັ້ນຕ້ອງມີການລະມັດລະວັງເດີ. ໂອເຄ ແລ້ວຢາກໃຫ້ພີ່ນ້ອງສະແຫວງຫາ ລູກຫຼານກໍຄືກັນ ຢາກໃຫ້ສະແຫວງຫາອົງພະຜູ້ເປັນເຈົ້າ. ເບິ່ງອີກໃນພະທຳໂຍຮັນບົດທີ 8 ຂໍ້ທີ 12 ແລ້ວພະເຢຊູໄດ້ຊົງກ່າວຕໍ່ພວກເຂົາອີກວ່າ ເຮົາເປັນແສງສະຫວ່າງຂອງໂລກ. ພະອົງວ່າ ຜູ້ຕິດຕາມເຮົາມາຈະບໍ່ດຳເນີນໃນຄວາມມືດ ແຕ່ຈະມີແສງສະຫວ່າງແຫ່ງຊີວິດ. ສະແດງວ່າຈະໄດ້ດຳເນີນຊີວິດທີ່ເຕັມໄປດ້ວຍຄວາມສຸກສົມ ຄວາມສະບາຍໃຈ ຕິດພັນຢູ່ກັບອົງພະຜູ້ເປັນເຈົ້າເນາະ. ສິ່ງສຳຄັນເນາະ ກໍຄືພີ່ນ້ອງທີ່ເປັນຄຣິສຕຽນແລ້ວ ບາດໃນເມື່ອມີພະອົງແລ້ວ ດຳເນີນຊີວິດຢູ່ໃນແສງສະຫວ່າງນັ້ນບໍ່ ຫຼືບໍ່? ສຳຄັນເດ້ນີ້ເນາະ. ໂອເຄ ລາງຄົນນະ ລາງເທື່ອເປັນຄຣິສຕຽນແລ້ວ ຍັງດຳເນີນຊີວິດຢູ່ໃນຄວາມມືດກໍມີໄດ໋. ລາງຄົນເປັນຄຣິສຕຽນທີ່ວ່າບໍ່ດຳເນີນຊີວິດຢູ່ໃນແສງສະຫວ່າງນີ້ ເປັນຜູ້ສ້າງບັນຫາຊ້ຳ. ລາງເທື່ອສ້າງບັນຫາໃຫ້ກັບຄຣິສຕຽນເອງ, ລາງເທື່ອສ້າງບັນຫາຢູ່ໃນຄອບຄົວ, ລາງເທື່ອສ້າງບັນຫາໃຫ້ກັບຜູ້ນຳ. ຖ້າວ່າພີ່ນ້ອງຫາກເຊື່ອໃນອົງພະຜູ້ເປັນເຈົ້າແລ້ວ ເຫັນພີ່ນ້ອງຄຣິສຕຽນຜູ້ອື່ນ ພີ່ນ້ອງຍັງບໍ່ໄດ້ມີຄວາມຮັກ ຍັງບໍ່ໄດ້ຮັກການເປັນນ້ຳໜຶ່ງໃຈດຽວກັນ, ພີ່ນ້ອງຈະຕ້ອງສັງເກດໄດ້ວ່າ ພີ່ນ້ອງດຳເນີນຊີວິດຢູ່ໃນຄວາມສະຫວ່າງບໍ່ ຫຼືບໍ່? ຖ້າຫາກວ່າບາດນີ້ພີ່ນ້ອງຍັງຮັກການດຳເນີນຊີວິດຢູ່ໃນຄວາມມືດ, ບາງທີພີ່ນ້ອງອາດຈະຍັງບໍ່ທັນໄດ້ຮັບແສງສະຫວ່າງອັນທີ່ແທ້ຈິງຈາກອົງພະຜູ້ເປັນເຈົ້າກໍເປັນໄດ້ໄດ໋. ສຳຄັນເດີ. ເບິ່ງໃນພະຄຳພີຂໍ້ຕໍ່ໄປນີ້ ເພິ່ນເວົ້າຄັກຫຼາຍໃນທີ່ນີ້ເນາະ. 1 ໂຍຮັນ ບົດທີ 1 ຂໍ້ທີ 5 ທີ 7 ນີ້ແຫຼະ ເພິ່ນວ່າເປັນຂ່າວສານທີ່ພວກຂ້າພະເຈົ້າໄດ້ຍິນຈາກພະອົງ ແລະ ປະກາດແກ່ພວກທ່ານວ່າ ພະເຈົ້າຊົງເປັນຄວາມສະຫວ່າງ ໃນພະອົງບໍ່ມີຄວາມມືດຈັກດີ້ເລີຍ. ໂອເຄ ຖ້າພວກເຮົາເວົ້າວ່າພວກເຮົາຮ່ວມສາມັກຄີກັບພະອົງ ແລະ ຍັງດຳເນີນຊີວິດຢູ່ໃນຄວາມມືດ, ພວກເຮົາກໍເວົ້າຕົວະ ແລະ ບໍ່ໄດ້ປະຕິບັດຕາມຄວາມຈິງ. ແຕ່ຖ້າພວກເຮົາດຳເນີນຊີວິດຢູ່ໃນຄວາມສະຫວ່າງ ເໝືອນດັ່ງພະອົງຊົງສະຖິດຢູ່ໃນຄວາມສະຫວ່າງ, ພວກເຮົາກໍຮ່ວມສາມັກຄີທຳກັບຊຶ່ງກັນແລະກັນ, ແລະ ພະໂລຫິດຂອງພະເຢຊູ ພະບຸດຂອງພະອົງກໍຊຳລະລ້າງເຮົາທັງຫຼາຍຈາກຜິດບາບທັງໝົດ. ພີ່ນ້ອງທີ່ຮັກຂອງພະເຈົ້າ, ແຈ້ງຄັກປານຫຍັງໃນທີ່ນີ້? ຖ້າວ່າພີ່ນ້ອງບອກວ່າມີພະອົງແລ້ວ, ສະແດງວ່າພີ່ນ້ອງມີແສງສະຫວ່າງຂອງພະອົງ ແລະ ຈົ່ງສ່ອງແສງສະຫວ່າງນັ້ນໃຫ້ກັບຜູ້ອື່ນ ແລະ ດຳເນີນຊີວິດຢູ່ໃນແສງສະຫວ່າງ, ເຮັດຕາມນ້ຳພະໄທພະເຈົ້າ, ເຮັດໃນສິ່ງທີ່ຖືກຕ້ອງ, ຮັກພະອົງ. ບໍ່ແມ່ນຊິສ້າງບັນຫາ. ຜູ້ທີ່ມີແສງສະຫວ່າງຂອງອົງພະຜູ້ເປັນເຈົ້າຈະເປັນຜູ້ທີ່ຖ່ອມໃຈລົງເດ້, ມີຈິດໃຈອ່ອນນ້ອມຖ່ອມຕົວ, ບໍ່ແມ່ນຄົນອ່ອນແອ, ແຕ່ເປັນຄົນທີ່ມີຈິດໃຈອ່ອນນ້ອມຖ່ອມຕົວ, ຍິນດີຈະຮຽນຮູ້, ຍອມທີ່ຈະຟັງໃນການຕິຊົມ, ໃນການສັ່ງສອນ. ລາງຄົນມີຈິດໃຈແຂງກະດ້າງເດ້. ເປັນຄຣິສຕຽນ ແຕ່ບໍ່ດຳເນີນຊີວິດຢູ່ໃນແສງສະຫວ່າງ, ມີຈິດໃຈແຂງກະດ້າງ, ຈອງຫອງຟອງຕົວ. ລາງຄົນເດ້ ອວດ, ລາງເທື່ອຮຽນຈົບຊັ້ນນີ້ ຈົບຊັ້ນນັ້ນ, ຂີ້ອົງຂີ້ອວດວ່າຕົວເອງມີລະດັບສູງ, ບໍ່ຢາກຮຽນຮູ້ຈາກຜູ້ໃດ. ອັນນັ້ນບໍ່ໄດ້ດຳເນີນຊີວິດຢູ່ໃນແສງສະຫວ່າງ. ໃນທີ່ນີ້ເພິ່ນບອກຄັກ, ຖ້າຫາກວ່າພວກເຈົ້າຫາກມີສ່ວນສາມັກຄີທຳກັບພະອົງ, ດຳເນີນຊີວິດມີແສງສະຫວ່າງຢູ່ໃນພະອົງແລ້ວ, ພວກເຮົາກໍສາມັກຄີທຳນຳຊຶ່ງກັນແລະກັນຢ່າງງ່າຍດາຍ ແລະ ຮັກຊຶ່ງກັນແລະກັນ. ໂອ້ຍ ຄັກແທ້ໆເດີ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າເນາະ. ເອົາ ມາໃນທີ່ນີ້ ຖ້າທ່ານຫາກຍັງບໍ່ທັນມີພະເຢຊູຄຣິດຢູ່ໃນຊີວິດຈິດໃຈ, ຊີວິດຍັງຫຼົງທາງຢູ່ເດີ. ອັນນີ້ເວົ້າດ້ວຍຄວາມຈິງ, ເວົ້າດ້ວຍຄວາມຮັກເດີ, ບອກທັງລູກທັງຫຼານ. ຖ້າຫາກວ່າຍັງບໍ່ທັນໄດ້ຮັບເຊື່ອພະເຢຊູຄຣິດນະ, ຍັງມ່ວນ, ຍັງຊື່ນ, ຍັງເຕັ້ນ, ຍັງລຳ, ຍັງຢູ່ໃນໂລກນີ້, ຟັງຄັກ, ພະເຈົ້າບໍ່ໄດ້ຫ້າມກ່ຽວກັບເລື່ອງການເຕັ້ນລຳມ່ວນຊື່ນໄດ້ບໍ່? ແຕ່ຖ້າຫາກວ່າພີ່ນ້ອງຫາກບໍ່ມີພະອົງນະ, ເຕັ້ນລຳມ່ວນຊື່ນໄປກໍບໍ່ມີຄຸນຄ່າອັນໃດສຳລັບພີ່ນ້ອງ. ຈືດໆຈາງໆ. ຈັ່ງຊັ້ນຢາກໃຫ້ພີ່ນ້ອງໄດ້ປາດຖະໜາຫາພະອົງ, ເພາະວ່າຊີວິດຂອງພີ່ນ້ອງຍັງຈະງົມມືດຢູ່ໃນໂລກນີ້. ໃນເມື່ອງົມມືດຢູ່ໃນໂລກນີ້ເປັນແນວໃດ? ທ່ານຈະບໍ່ຮູ້ ແລະ ບໍ່ແນ່ນອນໃຈໃນບັ້ນປາຍຂອງຊີວິດ. ເຫັນບໍ່ ຫຼາຍຄົນເຮົາຖາມກັນ ເປັນແນວໃດ ຕາຍແລ້ວເຈົ້າຊິໄປໃສ? ຈັກເດ້ ເອົາແຕ່ຕາມເວນຕາມກຳ ຊີ້ ເຮັດບຸນເຮັດທານເຮັດຫຍັງທຳມະປິເນາະ, ບັດສຸດທ້າຍເພິ່ນວ່າ ຈັກເດ້ ຈັກຊິໄປໃສ. ນີ້ ລາງຄົນຊ້ຳບໍ່ພໍ ຍັງບໍ່ແນ່ໃຈອີກເລີຍ, ຕາຍໄປແລ້ວຍັງຢ້ານທຸກອີກ, ຍັງໄປສັ່ງຜູ້ອື່ນອີກ, ເຮັດອັນນັ້ນນຳແດ່ເດີ ເຮັດອັນນີ້ນຳແດ່ເດີ, ຍັງຢ້ານອຶດຢ້ານຫິວຢູ່. ຫາກເຈົ້າຊິ ຈັກເຂົາຊິເຮັດບໍ່ຫຼືບໍ່, ຈັກຮອດບໍ່ຫຼືບໍ່ຮອດບໍ່ຈັກ. ຫຼາຍຄົນບໍ່ຄົວຊາເລີຍ, ຂ້າພະເຈົ້າສັງເກດເຫັນຫຼາຍໆຄົນແລ້ວເນາະ. ລາງຄົນກໍໄປຮ້ອງໄຫ້ເວົ້ານຳກັນຊື່ໆ ໃນເວລາຕາຍ, ຜູ້ຕາຍກໍບໍ່ຮູ້ຈັກທີບຫຍັງແລ້ວ, ແຕ່ຫຼັງຈາກຫັ້ນໄປກໍບໍ່ໄດ້ຫົວຊາຫຍັງເລີຍຊີ້. ຈັ່ງຊັ້ນພີ່ນ້ອງທີ່ຮັກຂອງພະເຈົ້າ, ໃນເມື່ອພີ່ນ້ອງຍັງບໍ່ທັນມີແສງສະຫວ່າງ, ຄືຍັງບໍ່ທັນມີອົງພະເຢຊູຄຣິດຢູ່ໃນຊີວິດຈິດໃຈ, ຊີວິດຂອງທ່ານຍັງຈະຫຼົງທາງງົມງາຍຢູ່ໃນໂລກອັນນີ້ອີກຢູ່, ແລ້ວຈະເປັນຄົນທີ່ມີສາຍຕາສັ້ນເນາະ. ຈະເຫັນຊີວິດແຕ່ຢູ່ໃນໂລກນີ້, ແຕ່ວ່າບໍ່ເຫັນຊີວິດອັນທີ່ແທ້ຈິງນະ ກໍຄືຊີວິດຫຼັງຈາກຕາຍໄປແລ້ວ. ພີ່ນ້ອງຈະບໍ່ຮູ້ພະເຈົ້າອົງທ່ຽງແທ້. ຈັ່ງຊັ້ນລະວັງເດ້, ຢາກໃຫ້ພີ່ນ້ອງຮູ້ຈັກກັບພະເຈົ້າອົງທ່ຽງແທ້, ອົງຊົງພະຊົນຢູ່. ອັນນີ້ແມ່ນສຳຄັນເດີ. ແມ່ນ ຂ້າພະເຈົ້າຮັກຫຼາຍ, ຄິດຮອດຫຼາຍ, ໂດຍສະເພາະພີ່ນ້ອງຄົນລາວເຮົາ, ລູກຫຼານຢູ່ທາງບ້ານທາງຊ່ອງ. ແມ່ນ ຢາກໃຫ້ວາງໃຈເຊື່ອເນາະ ໃນອົງພະຜູ້ເປັນເຈົ້າ. ມະນຸດເຮົາໃນຍຸກດຽວນີ້ ຍິ່ງປາກົດແຈ້ງເລີຍວ່າ ພວກເຮົາສ່ວນຫຼາຍແມ່ນຈົມຢູ່ໃນຄວາມມືດ ແລະ ໂລກຢູ່ໃນຍຸກນີ້ ຢູ່ໃນສະໄໝນີ້ ພີ່ນ້ອງທີ່ຮັກຂອງພະເຈົ້າ ກໍເຕັມໄປດ້ວຍຄວາມມືດມົນ. ຄົນມີສາຍຕາສັ້ນ ແລະ ຈະເຫັນຊີວິດພຽງແຕ່ໃນໂລກນີ້ເທົ່ານັ້ນ. ເຂົາຈະບໍ່ເຫັນກວ້າງໄກ ແລະ ຈະບໍ່ເຂົ້າໃຈເຖິງຊີວິດທີ່ຈະມາເຖິງ ຫຼື ການຕັດສິນລົງໂທດທີ່ຈະມາເຖິງ. ເຂົາຈະບຸກບືນຢູ່ໃນໂລກນີ້ ເໝືອນກັບວ່າຕົນເອງຈະຢູ່ໃນໂລກນີ້ຢ່າງຕະຫຼອດໄປ, ບໍ່ຄິດເຖິງເລີຍວ່າມື້ໜຶ່ງເຮົາເອງຈະໄດ້ປະສົບກັບຄວາມຕາຍ. ແຕ່ຜູ້ທີ່ໄດ້ພົບກັບແສງສະຫວ່າງແຫ່ງຊີວິດແທ້ ຄືຜູ້ທີ່ໄດ້ກັບໃຈໃໝ່, ທີ່ໄດ້ເຊື່ອວາງໃຈໃນອົງພະເຢຊູຄຣິດ, ຈະມີແສງຊີວິດ ແລະ ມີຄວາມຫວັງອັນແທ້ຈິງ. ແຕ່ບາງຄັ້ງບາງຄາວ, ສິ່ງທີ່ໜ້າເສົ້າທີ່ສຸດນັ້ນກໍຄືໄດ້ມີຫຼາຍຄົນໄດ້ໄປໂບດ, ໄດ້ເຂົ້າພິທີຂອງຄຣິສຕຽນ, ແຕ່ຍັງບໍ່ທັນຮູ້ຈັກພະເຈົ້າ. ຍັງບໍ່ທັນໄດ້ເຫັນແສງສະຫວ່າງ, ຍັງບໍ່ທັນໄດ້ຮັບແສງສະຫວ່າງ. ອັນນີ້ແມ່ນໜ້າສົມເພດຫຼາຍ. ຢາກໃຫ້ພີ່ນ້ອງປາດຖະໜາຫາພະອົງ. ແລ້ວຫຼາຍຄົນທີ່ວ່າໄປໂບດໄປຫຍັງກໍເລີຍວ່າຕິດຕາມກ່ຽວກັບເລື່ອງລະບົບຂອງສາສະໜາເທົ່ານັ້ນ, ແຕ່ບໍ່ມີສ່ວນສຳພັນອັນໃດກັບພະເຈົ້າເລີຍ. ຊີວິດຈະບໍ່ມີການປ່ຽນແປງ. ຈະບໍ່ມີຊີວິດໃໝ່ ແລະ ຍັງເກືອກກົ້ວກັບລະບົບການຂອງໂລກອັນນີ້ ແລະ ຍັງດຳເນີນຊີວິດມືດມົນຕໍ່ໄປ. ມື້ນີ້ຫວັງວ່າພີ່ນ້ອງຂອງເຮົາທີ່ຍັງບໍ່ທັນໄດ້ໄປໂບດ ຫຼືວ່າທີ່ໄດ້ໄປໂບດແລ້ວ ຈະໄດ້ພົບກັບແສງສະຫວ່າງ ຄືພົບກັບວ່າອົງພະເຢຊູຄຣິດນີ້ຊົງເປັນພະເຈົ້າຜູ້ຊົງແສງສະຫວ່າງ. ໃນເມື່ອມີພະອົງແລ້ວ ເຮົາຈະຮູ້ຈັກຈຸດໝາຍປາຍທາງ ແລະ ຄວາມໝາຍຂອງຊີວິດອັນທີ່ແທ້ຈິງ ແລະ ຈະມີຊີວິດອັນຕະຫຼອດໄປເປັນນິດ. ຈາກໂລກນີ້ໄປແລ້ວ ຈະໄດ້ຫວິດຈາກໂທດທີ່ຈະມາເຖິງ ເພາະວ່າພະອົງຊົງຮັບແທນແລ້ວຢູ່ທີ່ບົນໄມ້ກາງເຂນ ແລະ ເຮົາຈະໄດ້ຢູ່ກັບພະເຈົ້າຢ່າງສຸກກະເສີມຢ່າງຕະຫຼອດໄປເປັນນິດ. ຂໍໃຫ້ພະເຈົ້າຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກ ຕາມນ້ຳພະໄທພະອົງ. ເອເມນ. ໃຫ້ພະເຈົ້າອວຍພອນ. ສະບາຍດີ.